ສະບາຍດີ, ເຊີນທ່ານມາຕິດຕາມຂ່າວປະຈຳວັນຂອງເມືອງພີນ. ເມືອງພີນຈັດກອງປະຊຸມທາບທາມບຸກຄະລາກອນຮອບທີ 1 ໃນຕອນເຊົ້າວັນທີ 22 ທັນວາ 2024 ຢູ່ສະໂມສອນຂອງເມືອງພີນ ໄດ້ມີກອງປະຊຸມທາບທາມບຸກຄະລາກອນທີ່ຈະສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານພັກເມືອງພີນ ສະໄໝທີ 12 ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ລຳທອງ ຂອບສີລາວົງ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງສະຫວັນນະເຂດ. ມີສະຫາຍ ສຸດໃຈ ໄຊຍະວົງ ວ່າການເລຂາພັກເມືອງ, ວ່າການເຈົ້າເມືອງພີນ, ມີອະດີດການນຳຂອງເມືອງ, ມີບັນດາສະຫາຍໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຄະນະຫ້ອງການ, ຄະນະຮັບຜິດຊອບການທາບທາມຂັ້ນແຂວງ, ຄະນະພັກຮາກຖານ, ເລຂາໜ່ວຍພັກ, ຄະນະໜ່ວຍພັກທົ່ວເມືອງພີນເຂົ້າຮ່ວມ. ໃນພິທີແມ່ນໄດ້ຮັບຟັງການເຜີຍແຜ່ ແລະ ເຊື່ອມຊຶມບາງເນື້ອໃນຈິດໃຈຈາກແຕ່ລະພາກສ່ວນ ເຊັ່ນ ຕາງໜ້າຄະນະໂຄສະນາອົບຮົມແຂວງໄດ້ເຜີຍແຜ່ເອກະສານຄວາມເຂົ້າໃຈກ່ຽວກັບການດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກ, ຍົກສູງຄວາມສາມາດນຳພາ ແລະ ຄວາມເປັນແບບຢ່າງນຳໜ້າຂອງພັກ, ຕາງໜ້າຝຶກຝົນຫຼໍ່ຫຼອມຄຸນທາດການເມືອງ ແລະ ຄຸນສົມບັດສິນທຳປະຕິວັດ. ເດັດດ່ຽວແກ້ໄຂປາກົດການຫຍໍ້ທໍ້ໃນຖັນແຖວພະນັກງານ, ສະມາຊິກພັກ, ຕາງໜ້າຄະນະກວດກາພັກແຂວງໄດ້ເຜີຍແຜ່ເອກະສານຂໍ້ຫ້າມຂອງສະມາຊິກພັກ, ກົດໝາຍລັດຖະກອນ, ກົດໝາຍຕ້ານການສໍ້ລາດບັງຫຼວງ ແລະ ຂໍ້ຫ້າມຂອງຜູ້ແທນສົມບູນ. ຕາງໜ້າຄະນະຈັດຕັ້ງແຂວງໄດ້ເຜີຍແຜ່ມາດຕະຖານເງື່ອນໄຂຂອງພະນັກງານນຳພາຄຸ້ມຄອງ ແລະ ມາດຕະຖານສະເພາະຂອງຄະນະບໍລິຫານງານພັກເມືອງ. ກ່ອນຈະມີການປ່ອນບັດລົງຄະແນນ, ທີ່ປະຊຸມຍັງໄດ້ຮັບຟັງການໂອ້ລົມ ແລະ ມີຄຳເຫັນຈາກສະຫາຍ ລຳທອງ ຂອບສີລາວົງ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ. ຈາກນັ້ນກໍໄດ້ມີການປ່ອນບັດລົງຄະແນນສຽງທາບທາມໃນຮອບທີ 1. ຂໍຂອບໃຈທີ່ໃຫ້ກຽດຕິດຕາມ.